ຂົາຫົວ 10 ວິ ເຈົ້າສະຫຼາດກວ່າເຂົາຕະຫຼອດຊີວິດ. ໂອ້. ສິ່ງທີ່ເຮົາຮຽນໄດ້ຫຼາຍທີ່ສຸດ ຖ້າຢາກແນະນຳທຸກຄົນແມ່ນການຖາມ. ເພາະຫຼາຍຄົນຖາມໃນສັງຄົມ ຖາມ ເມື່ອຖາມນີ້ເຮົາຕ້ອງຖາມເພື່ອເອົາຄຳຕອບ ບໍ່ແມ່ນຖາມເພື່ອຖາມຊື່ໆ. ໝາຍຄວາມວ່າຫຍັງ? ບາງຄົນຖາມຄຳຖາມເພື່ອຢາກໃຫ້ອີກຝ່າຍໜຶ່ງບອກວ່າ ໂອ້ ຄຳຖາມດີ ໂອ້ ແມ່ນໆໆ ຢາກໃຫ້ເອີ້ນວ່າ confirmation ຢາກໃຫ້ວ່າ ຄືຕົວຢ່າງ ມາຢັ້ງຢືນຊື່ໆ ມາຢັ້ງຢືນຊື່ໆ ຖາມວ່າ ໂອ້ ຂ້ອຍເຮັດແບບນີ້ດີບໍ່? ທີ່ຈິງເຂົາຖາມຄຳຖາມນີ້ບໍ່ແມ່ນຢາກໄດ້ຄຳຕອບ ເຂົາຢາກໃຫ້ຄົນອື່ນບອກວ່າດີ ດີ ດີ ດີ. ບໍ່ໄດ້ຢາກ ບໍ່ໄດ້ຢາກຄຳຕອບຢ່າງແທ້ຈິງ. ສະນັ້ນຂໍໃຫ້ແນະນຳວ່າ ຈົ່ງຖາມເພື່ອເອົາຄຳຕອບຢ່າງແທ້ຈິງ ບໍ່ແມ່ນຖາມເພື່ອເອົາການຢັ້ງຢືນວ່າຕົວເອງຖືກ. ເຈົ້າ. ໂດຍ ນັ້ນແມ່ນສິ່ງທີ່ຂ້າພະເຈົ້າໄດ້ຮຽນມາ ຂ້າພະເຈົ້າຖາມ ຖາມຄົນວ່າ ບັກນີ້ຖາມຫຼາຍໂງ່. No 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 no. ມີນັກຮຽນຜູ້ໜຶ່ງເຄີຍຖາມມາວ່າ ຂ້ອຍຊິຖາມຈັ່ງໃດ? ຂ້ອຍຖາມທຸກເທື່ອເຂົາຫົວຂ້ອຍ. ແມ່ນ ສ່ວນຫຼາຍຢູ່ບ້ານເຮົາຈະມັກເປັນໃນລັກສະນະນີ້ ແມ່ນແລ້ວ ເວລາ ແລະເຮັດໃຫ້ຄົນລາວເຮົາສ່ວນຫຼາຍບໍ່ກ້າທີ່ຈະຖາມ. ແມ່ນ. ໂດຍ ເຂົາຫົວ 10 ວິ ເຈົ້າສະຫຼາດກວ່າເຂົາຕະຫຼອດຊີວິດ. ໂອ້ ເອົາດີດບໍ່ໄດ້.